ນອນຂ່ວງ ເດັກນ້ອຍເພິ່ນນອນຂ່ວງ ພໍອັນບ່າວແສນເພິ່ນພາໄປແລ້ວກໍເພິ່ນຍູ້ ເພິ່ນຊິກ ເພິ່ນຊຽນໃຫ້ມັນຖືກໝ່ອງຖືກບ່ອນມັນຫັ້ນນະພີ່ນ້ອງ. ຄົນດຽວບໍ່ນີ້? ຮະ? ຄົນດຽວບໍ່? ນີ້ເດ້ ກັບບ່າວສາລີພ້ອມ. ດອກໂຈນມາ ໂຈນນີ້ເດ້ ຄົນຫຼໍ່ປານນີ້ ຫຼໍ່ປານນີ້ຍັງວ່າໂຈນ. ໂອ້ຍ ນ້ອງຕຸກນີ້ ເສຍຄວາມຮູ້ສຶກເບິດ ຕື່ນເລີຍເນາະ. ໂດຍ. ໂຈນນະມັນ ແປກ ແປກແຕ່ບ່າວສາລີຫັ້ນນະ. ເພື່ອແປກແຕ່ບ່າວສາລີ. ອ້າວ ເດ້ ບໍ່ໄດ້ມາສອງສາມມື້ກໍເຮັດກະຕິລືມ. ໂອ້ ຄົນລະເທື່ອ. ໂທ້ ລົມໂວຍວອຍແທ້ອັນນີ້ພີ່ນ້ອງເອີຍເນາະ ລົມພັດວີວີຢູ່. ເລີ່ມແລ້ວໄດ໋ພີ່ນ້ອງ ເລີ່ມຈໍ້ຈັນມາແລ້ວ ເດືອນ 11 ເດືອນ ຍ່າງເຂົ້າເດືອນ 12 ແລ້ວ ຢູ່ທາງລາວເຮົາເດ 11 ກຳລັງພາກັນກ່ຽວເຂົ້າ ສະໜັ່ນຫວັ່ນໄຫວຢູ່. ຄືເກົ່າພີ່ນ້ອງເອີຍ ແວະວຽນມາຫາທາງນ້ອງຕຸກເພິ່ນມື້ນີ້ນະ ບໍ່ໄດ້ ລືມຕາເນາະ ບໍ່ໄດ້ມາຫາເພິ່ນກະສອງມື້ແລ້ວລະພີ່ນ້ອງເອີຍເນາະ. ຢຸດ ບ່າວຄຳບໍ່ໄດ້ໄປຂ້າງນອກ ໂອ້ຍ ມັນກະສັ່ນກະໄດ້ ບໍ່ໄດ້ອອກໄປຂ້າງນອກມື້ວານນີ້ກະ ກັບມື້ຊືນນັ້ນ ພໍດີສອງມື້ເຕັມເລີຍພີ່ນ້ອງເອີຍເນາະ. ເບິ່ງ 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 ບ່າວຄຳຊິຕັ້ງກ້ອງໄວ້ກ່ອນ. ອຶບ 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 ຖືກມິດຈີລີແທ້ນ້ອງຕຸກມື້ນີ້ເຮີ. ສະບາຍດີ. ເຮັດໄປຫຍັງບາດນີ້? ຮະ? ຜົວເຈົ້າໄປທາງໃດ? ໄປປູກອ້ອຍອີກລະ. ເບິ່ງກ່ອນພີ່ນ້ອງ ເລັ່ງແສງກ່ອນ. ມີໃຜແດ່ມາຫາເຈົ້າມື້ນີ້? ບ່າວບອດ. ບ່າວບອດແລ້ວກໍໃຜ? ກັບບ່າວ ອັນ ສະແດງວ່າຍັງບໍ່ໄດ້ມີອັນ ທາງເອື້ອຍບຸນເພິ່ນຍັງບໍ່ທັນເຂົ້າມາບໍ່? ຍັງ. ເພິ່ນຍັງຊິເຂົ້າມາຢູ່ບໍ່? ໂອ້ ຖາມຊື່ພີ່ນ້ອງເອີຍເນາະ. ແວະມາຢ້ຽມມາຢາມຊື່ເດີມື້ນີ້ເດີ. ໃຫ້ມາຢູ່ບໍ່? ມາ. ເຫັນວ່າຊິດອກ ເຫງົາເບິດມື້ວານ. ເຫງົາເບິດມື້ວານນີ້ ມີໃຜມາຕິ? ໂດຍ. ເອົ້າ ຈັ່ງວ່າແຫຼະ. ບ່າວຈິດເຂົ້າມາມື້ວານ. ເພິ່ນເຂົ້າມາລອບຄ່ຳ ເພິ່ນເຂົ້າມາມື້ວານ. ພີ່ນ້ອງເອີຍເນາະ ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບເຈີກັນອີກຄືເກົ່າ ມື້ນີ້ກໍແວະວຽນເຂົ້າມາ. ຄືໄດ້ຍິນຂ່າວວ່າທາງບ່າວຈິດເພິ່ນວ່າມີຂ່າວດີເລື່ອງຫຍັງອັນນັ້ນ? ຍັງບໍ່ມີ. ຫືມ? ຍັງບໍ່ມີ. ແມ່ນບໍ່? ຄືເຫັນເພິ່ນແຈ້ງອອກມາຕອນຄືວ່າ ອີກບໍ່ນານນ້ອງຕຸກຈະໄດ້ຮັບຂ່າວດີວ່າຊັ້ນ. ໄດ້. ແມ່ນຫຍັງເດ້ບາດ? ຍັງບໍ່ຮູ້. ນ້ອງຕຸກເອງກໍຍັງລຸ້ນຢູ່ນະເນາະ ເວົ້າງ່າຍກໍໄດ້. ມື້ນີ້ນະ ຜົວລາວໄປປູກອ້ອຍມື້ນີ້. ໄປກັບໃຜເກາະ? ໄປກັບລຸງ. ໄປກັບລຸງ. ຕອນທ່ຽງແມ່ນມາກິນເຂົ້າຢູ່ເຮືອນບໍ່? ກິນເຂົ້າຢູ່ພຸ້ນ. ໂອ້ ວານນີ້ເພິ່ນກໍໄປ. ໂດຍ. ເພາະວ່າທາງນີ້ຝົນບໍ່ໄດ້ຕົກເດ້ເນາະ. ໂດຍ. ທາງບ້ານເບົານີ້ຕົກບໍ່? ມື້ວານນີ້ນະ ບໍ່ແມ່ນເນາະ ມື້ວານນີ້ ຕົກຢູ່ ມື້ວານນີ້ຕົກຢູ່ ແຮງເຕີບເລີຍນ້ອງຕຸກເອີຍ. ຕົກແຮງເຕີບຢູ່ມື້ວານນີ້ນະ ມັດເຂົ້ານັ້ນກໍຈົນບໍ່ທັນ. ນັ້ນແຫຼະພີ່ນ້ອງ ກໍເລີຍມັດແລ້ວຕັ້ງແຕ່ມື້ວານນີ້ແຫຼະ ຍັງເຫຼືອໜ້ອຍດຽວ ຍັງເຫຼືອເຂົ້າສຸກມັນປົນນຳໄຮ່ນາໜ້ອຍດຽວນີ້ແຫຼະ ປະມານ ຄັນວ່າກ່ຽວກໍໄດ້ຢູ່ປະມານສີ່ຫ້າມັດ ສີ່ຫ້າພອນ. ກຳລັງໃຫ້ອັນຜູ້ເປັນເມຍ ຫຼືວ່າສາວອິນເພິ່ນນັ້ນແຫຼະພີ່ນ້ອງ ກ່ຽວຖ້າເດີວ່າຊັ້ນ. ຄົນດຽວບໍ່? ແມ່ນ ເພາະວ່າເຂົ້ານຳໄຮ່ນາກໍຂົນຂຶ້ນແລ້ວຕັ້ງແຕ່ມື້ວານນີ້ແຫຼະ ກຳລັງວ່າຊິປັ່ນມື້ນີ້. ປັ່ນ ປັ່ນມື້ນີ້ ຄົງມີໂອກາດ ຄົງມັນບໍ່ໄດ້ກ່ຽວເຂົ້າ ກໍເລີຍອັນ ພາທາງພໍ່ແມ່ພີ່ນ້ອງ FC ເຂົ້າມາທັກທາຍ ຢ້ຽມຢາມທາງນ້ອງຕຸກເພິ່ນ ອັບເດດເບິ່ງກ່ອນເປັນຈັ່ງໃດວ່າຊັ້ນ. ທ້ອງໄສ້ເພິ່ນແຮງໃຫຍ່ແຮງຕຶງຂຶ້ນກວ່າເກົ່າບາດນີ້. 6 ເດືອນເດ້. 6 ເດືອນເປະເລີຍບາດນີ້. ໂດຍ. 6 ເດືອນເຕັມມື້ນີ້ລະ. 6 ເດືອນເຕັມມື້ນີ້ເລີຍ. ໂດຍ. ຕັ້ງແຕ່ໄປກວດມາມີອາການຫຍັງແດ່ລະຊະ? ຕ່າງຢູ່ບໍ່? ມີແຕ່ແພ້ກັບ ເອົ້າ ແພ້ປາທູ. ເຈົ້າແພ້ເຈົ້າກໍບໍ່ກິນປາທູ. ໂດຍ. ລົມນີ້ພີ່ນ້ອງເນາະ ລົມໂຫຍຮອດ. ລົມ ມື້ຄືນນີ້ຍັງລົມແຮງກວ່າອີກ. ເລີ່ມອາກາດກໍເລີ່ມຢາກໜາວຢາກຫຍັງເລີຍເນາະ. ໂດຍ. ຕັ້ງແຕ່ໄປກວດມາໃນທ້ອງເຮົາມີອາການຫຍັງແດ່? ຍັງ. ຍັງບໍ່ມີຫຍັງ. ໂດຍ. ຕີງຢູ່ບໍ່ລະ? ຕີງ ຕີງຄືເກົ່າຢູ່. ໂດຍ. ແຕ່ປີລະຕີນນ້ອຍມືນ້ອຍເລີຍເນາະ ຢັນທ້ອງຢູ່. ໂດຍ. ກໍບໍ່ເຈັບຄືເກົ່າແລ້ວ. ບໍ່ໄດ້ເຈັບຄືເກົ່າບໍ່? ໂດຍ. ໂອ້ ມັນກໍເປັນເລື່ອງທຳມະດາ ຂອງຕະກີ້ຍັງບໍ່ທັນໄດ້ໄປກວດ. ເພິ່ນນອນບໍ່ຖືກທາງແດ່. ນອນ ເພິ່ນວ່ານອນຂວາງເນາະ. ໂດຍ. ນອນຂວາງ ນອນຂວາງ ເດັກນ້ອຍເພິ່ນນອນຂວາງ. ພໍອັນບ່າວແສນເພິ່ນພາໄປແລ້ວກໍເພິ່ນຍູ້ ເພິ່ນຊິກ ເພິ່ນຊຽນໃຫ້ມັນຖືກໝ່ອງຖືກບ່ອນມັນຫັ້ນນະພີ່ນ້ອງ. ຄົນດຽວບໍ່ນີ້? ຮະ? ຄົນດຽວບໍ່? ນີ້ເດ້ ກັບບ່າວສາລີພ້ອມ. ດອກໂຈນມາ. ໂຈນນີ້ເດ້ ຄົນຫຼໍ່ປານນີ້ ຫຼໍ່ປານນີ້ຍັງວ່າໂຈນ. ໂອ້ຍ ນ້ອງຕຸກນີ້ ເສຍຄວາມຮູ້ສຶກເບິດ ຕື່ນເລີຍເນາະ. ໂດຍ. ເອີ ໂຈນນະມັນ ແປກ ແປກແຕ່ບ່າວສາລີຫັ້ນນະ. ເພື່ອແປກແຕ່ບ່າວສາລີ. ອ້າວ ແລ້ວບໍ່ໄດ້ມາສອງສາມມື້ກໍເຮັດກະຕິລືມ. ໂອ້ຍ ຄົນລະເທື່ອ. ຫຼົງບໍ່ເດນີ້? ເພິ່ນຂີ່ລົດໃຫຍ່ມານຳບ່າວແສນ. ເອີ ເອົ້າ ມື້ນີ້ບ່າວແສນເພິ່ນບໍ່ໄດ້ມານຳເດ້. ອໍ ເດີ ລະວັງເດີນ້ອງຕຸກເດີ. ເບິ່ງກ່ອນ ເຈົ້າຊິຕັກນ້ຳອີກບໍ່? ຮະ ຊິຕັກນ້ຳແລ້ວເລີຍ. ມັນຫອມກ່ອນຊິຕັກ. ເອີ ອັນນີ້ຢູ່ໃນຂັ້ນຕອນການອົບ. ເມືອພຸ້ນບໍ່ບາດ? ພີ້ມັນ ເຮົານັ່ງລົມກັນຢູ່ພີ້ກໍໄດ້ນີ້ ເພິ່ນນັ່ງຢູ່ຫັ້ນຢູ່ ເພິ່ນນັ່ງຢູ່ຫັ້ນຢູ່ ເຮົາກໍນັ່ງລົມກັນຢູ່ນີ້ແຫຼະ. ເອີ ມານັ່ງຢູ່ຮົ່ມນີ້ກໍໄດ້. ໂອ້ຍ ນ້ອງຕຸກເນາະ ງຽບເຫງົາປານຫຍັງວ່າຊັ້ນ ພີ່ນ້ອງ ເພິ່ນວ່າມື້ນີ້. ໂອ້ ເພິ່ນມາກໍໄດ້ ພາກັນເຮັດກິນຫຍັງມື້ນີ້? ຍັງບໍ່ມີແນວກິນ. ຍັງບໍ່ມີແນວ ຍັງບໍ່ມີແນວກິນຢູ່. ຄືວ່າຢູ່ແຄມມັນປ່າອ້ອຍຢູ່ ຄືວ່າຊິບໍ່ມີແນວກິນ. ຍຸງນະບໍ່ອຶດບໍ່ຍຸງ? ເອີ ແນວກິນ ແນວກິນເຮົາເດ້ ບໍ່ແມ່ນເຮົາ ບໍ່ແມ່ນນັ້ນເດ້. ຍຸງມາກິນເຮົາ. ອັນນັ້ນແຫຼະ ແນວກິນ ແນວກິນເຮົາ. ເອີ ໃນຄວາມຄິດຊິເຮັດຫຍັງຊະ? ມື້ເຊົ້ານີ້ເຈົ້າກິນຫຍັງກັບຫຍັງ? ມື້ເຊົ້ານີ້ ຍັງບໍ່ໄດ້ກິນ. ອ້າໂທ້ ຈົນຊິເຂົ້າ 10 ໂມງ 11 ໂມງຍັງບໍ່ກິນເຂົ້າເຊົ້າຢູ່. ໂດຍ. ທຳມະດາແຮ່ງຫາກິນເຂົ້າກິນນ້ຳບຳລຸງລູກນ້ອຍຢູ່ໃນທ້ອງ. ໂດຍ. ມື້ກ່ອນຂ້ອຍຄືເຫັນອັນ ບ່າວຈິດເພິ່ນພາເລາະໄປພຸ້ນບໍ່? ເພິ່ນເລາະຫຍັງ? ເອີ ໄປຫາໜໍ່ໄມ້. ເລາະນີ້ໃດ? ຮະ? ມື້ເພິ່ນມາມື້ວານນີ້ບໍ່? ແມ່ນບໍ່ ມື້ວານ? ເອົ້າ ວານນີ້ ມື້ຊືນນະ ມື້ ວານນີ້. ໄປເລາະຢູ່ທາງນະ ແຈພຸ້ນບໍ່? ຄືວ່າຊີ້ປັບໆຢູ່. ໂອ້ຍ ມີຂ່າວດີບໍ່ນ້ອງຕຸກນີ້ວະ? ກໍເລີຍມາຖາມເບິ່ງຈາກປາກນະ ຄັນວ່າມີຂ່າວດີກໍດີໃຈນຳຫັ້ນນະພີ່ນ້ອງເນາະ. ຍັງບໍ່ມີ. ຍັງບໍ່ທັນໄດ້ມີຊ້ຳ. ໂດຍ. ຢາກມີຢູ່ບໍ່ຂ່າວດີນະ? ຢາກມີ. ຢາກມີຢູ່. ອົດທົນເອົານ້ອງຕຸກເອີຍ. ໂດຍ. ອົດທົນສູ້ຊົນໄປກ່ອນ. ແຕ່ວ່າຫຼັກໆເລີຍກໍຄືເປົ້າໝາຍຂອງນ້ອງໆເພິ່ນກໍແມ່ນລໍເງິນເດືອນ ໂດຍ ຈາກການປູກອ້ອຍຂອງຜົວລາວນະອອກກ່ອນ. ໂດຍ. ແລ້ວຈຶ່ງຊິໄດ້ພານ້ອງຕຸກໄປຫາໝໍອີກວ່າຊັ້ນ. ໂດຍ. ໄປຮອບນີ້ນະແມ່ນໄປຝາກທ້ອງເນາະ. ໂດຍ. ໄປຝາກທ້ອງ ໄປຝາກທ້ອງກ່ອນມັນຊິອອກ. ຍັງອີກບໍ່ກີ່ເດືອນເດ້ນີ້ພີ່ນ້ອງເນາະ. ຝາກ 3 ເດືອນ. ເອີ ຝາກໄວ້ກ່ອນກໍດີຄືກັນ. ໂດຍ. ແຕ່ກົວມັນຈໍ້ຈັ່ນແລ້ວ ເຮົາຈຶ່ງຊິໄປຝາກ ມັນກໍມັນບໍ່ຄັກປານໃດນະ. ເຮົາຝາກໄວ້ ເດືອນສອງເດ້. ຮະ? ເດືອນໜຶ່ງ. ເຮັດຫຍັງ? ເດືອນໜຶ່ງ. ເຮັດຫຍັງເດືອນໜຶ່ງ? ເດືອນຄອງ. ເດືອນຄອງເດືອນໜຶ່ງ. ແມ່ນ. ເອົາ ບ່າວຊິຖາມເບິ່ງ ຄັນວ່າລູກອອກມາແລ້ວ ເຈົ້າຊິຕັ້ງຊື່ຈັ່ງໃດ? ມີຊື່ໃນໃຈແລ້ວບໍ່? ຍັງ. ມີຄວາມຄິດວ່າຢາກຕັ້ງຊື່ໃກ້ພໍ່ ຫຼືວ່າໃກ້ແມ່? ຖາມຜົວນ້ອງ. ເອົ້າ ຖາມເຈົ້າ ໃນຄວາມຮູ້ສຶກເຈົ້າ ຜົວເຈົ້າບໍ່ຢູ່ ຂ້ອຍກໍຖາມເຈົ້າບັດ. ເພິ່ນຄິດຢາກຕັ້ງແລ້ວນະ. ຄິດຢາກຕັ້ງອັນຊື່ໃກ້ທັງພໍ່ບໍ່? ໃຜນະ? ເພິ່ນມາແຕ່ ຫາໜໍ່ໄມ້ ນ້ອງໄຊ ແລ້ວກໍນ້ອງຫຍັງຫວາ ຄືນ້ອງໄຊ ນ້ອງຕຸກ ທອງ ພັນແປງ ໃຜ ສີ່ຄົນນັ່ງ ໃຜ ຄົນຖຽງເຄິ່ງ ນ້ອງຕຸກ ແລ້ວກໍນ້ອງຕິກ ນ້ອງຕິກນ້ອງເນາະ ນ້ອງຕິກ ວ່າແຕ່ຫາຫຍັງ ໄດ້ບໍ່? ຊິລໍແມ່ໄຂ່ໄດ້ຍາມນີ້ເນາະ ວານນີ້ຂຸດເອົານຳຄະນາພໍໄດ້ຂົ້ວກິນປະ ໄງ່ເອົາ ໄງ່ເອົາ ແລ້ວແລງຍອດ ກ່ຽວເຂົ້າເມື່ອຍໆນະ ແຖວນີ້ ນອນນາຄືນອນບ້ານ ເອົາ ເຮືອນນັ້ນຕິດແຄມທົ່ງນາ ຕິດທາງດຳ ຕິດທາງໃຫຍ່ເລີຍ ຕິດທາງໃຫຍ່ເລີຍ ໂອ້ ໃກ້ບ້ານອີກເນາະຊະ ເອົ້າ ຕິດກັນກັບທາງດຳເລີຍເດ້ ມັນກະເລີຍປະຈຳຢູ່ຫັ້ນເລີຍບາດ ເນາະພີ່ນ້ອງເນາະ ນີ້ແຫຼະ ເຮົາວ່າເຮົາໃສ່ມັນເປັນ ລຶກຊື່ລູກເຈົ້າ ນ້ອງຕຸກ ນ້ອງຫຍັງ ຕຸກ ແລ້ວກໍຕິກ ຕິກກັບນ້ອງເຈົ້າ ຕິກກ່ອນ ເຫັນບໍ່? ແລ້ວຈະລືມຊື່ນ້ອງເປັນຫວັດ ແປ ແປກໍເອື້ອຍເຈົ້າ ໂອ້ຍ ໄລ່ ໄລ່ ໂອ້ຍ ແປ ຮະ ຕຸກ ຕິກ ມິກ ມິກ ເສຍນຳເດ້ ຮະ ເສຍນຳອີກ ເອີຍ ສີ່ຄົນ ສີ່ຄົນເສຍ ຍັງເຫຼືອຫ້າຄົນ ສີ່ຄົນພຸ້ນ ໂດຍ ຫຼາຍແທ້ນ້ອງຕຸກ ເກົ້າຄົນ ລວມໆເບິດຫັ້ນບໍ່? ໂດຍ ຍັງເຫຼືອຫ້າຄົນ ຍັງເຫຼືອຫ້າຄົນ ເຫຼືອຫ້າຄົນ ແມ່ນ ກັບຜູ້ອັນອ້າຍກົກແດ່ແຫຼະເນາະ ໂດຍ ເປັນຈັ່ງໃດເພິ່ນດຽວນີ້ ເພິ່ນໄດ້ແບບຕິດຕໍ່ຫາຢູ່ບໍ່? ໂດຍ ສະໝໍ້ແຊັດເລີຍ ໂດຍ ຕັ້ງແຕ່ອັນເອື້ອຍເຈົ້າຢູ່ຕະກີ້ກໍບໍ່ໄດ້ຕິດຕໍ່ຫາກັນຕັ້ງແຕ່ດົນເນາະ ໂດຍ ໄດ້ພະລະພາພາຍໄປພີ່ນ້ອງເອີຍເນາະ ໄປໃຜໄປລາວ ໂດຍ ງຽບອີ່ຫຼີມື້ວານນີ້ເນາະ ງຽບບໍ່? ວານນີ້ບໍ່ມີໃຜເຂົ້າມາເລີຍ ມີແຕ່ບໍ່ຈິດເພິ່ນເຂົ້າມາຮອບແລງ ມີແຕ່ບໍ່ຈິດເຂົ້າມາຮອບແລງ ເພິ່ນມາກັບໃຜ? ກັບສາວມີນາ ມື້ວານນີ້ນະ ວ່າຊິມາຢູ່ມື້ວານ ບໍ່ຄ່ຳກໍໄດ້ ແຕ່ວ່າບຸກກ່ຽວເຂົ້າໃຫ້ມັນເບິດກ່ອນ ຄິດນ້ອຍຄິດໃຫຍ່ຊິໄປບໍ່ວ່າຊັ້ນ ໄປບັດຢ້ານຜູ້ທັງເມຍເມື່ອຍແດ່ ມື້ວານນີ້ກໍເລີຍ ໄປລະເມື່ອຍໜ້ອຍ ໂອ້ ຄືດັ່ງແລ້ວອີກແລ້ວ ກໍເລີຍອັນຕັດສິນໃຈຢູ່ກ່ຽວເຂົ້າກ່ອນວ່າຊັ້ນ ມັດເຂົ້າແດ່ ກ່ຽວສອງຄົນບໍ່? ກ່ຽວນະ ມື້ກ່ອນນະຈ້າງຄົນ ຈ້າງຄົນປະມານແປດຄົນນີ້ແຫຼະ ພໍ່ແມ່ບ່າວເດ້ລະ ພໍ່ແມ່ ແມ່ ບໍ່ໄດ້ ບ່າວຢູ່ເຮືອນເຖົ້າ ແມ່ເຖົ້າລາວເຝົ້າຮ້ານ ພໍ່ເຖົ້າລາວກໍເບິ່ງງົວເບິ່ງຫຍັງຫັ້ນແຫຼະ ກໍເລີຍສອງຄົນ ເຈົ້າເຝົ້າຮ້ານ ຂາຍຫຍັງ? ຂາຍເຄື່ອງ ອຸດໜູນຊ່ອຍແດ່ເດີ ມັນໄກໂພດ ໄກບໍ່? ໂດຍ ນັ້ນແຫຼະ ກໍເລີຍບຸກກ່ອນວ່າຊັ້ນ ມັນແລ້ວຈັ່ງຊິໄດ້ໄປຢ້ຽມໄປຢາມທາງນ້ອງຕຸກເພິ່ນກ່ອນ. ຜັກນີ້ເຈົ້າຄືບໍ່ຫາຜັກຫາຫຍ້າມາປູກນະ? ຍັງບໍ່ມີໃນຜັກ. ຮະ ລຸງຄິດວ່າຈະປູກຜັກຫຍັງ? ຜັກກາດ. ກາດ. ໂດຍ ມັກກິນຜັກກາດບໍ່? ໂດຍ. ເອົາໄປລວກ ເອົາໄປຜັດກໍໄດ້ເດ້. ຜັກກາດຫັ້ນນະ? ໂດຍ. ຜັດໄດ້? ໂດຍ. ມັນບໍ່ນັ້ນບໍ່? ມັນບໍ່ແຍ່ດັງບໍ່? ໂອ້ຍ ມັນບໍ່ແຍ່ດັງດອກ ຜັກກາດຕົດເຂົາເອີ້ນບໍ່? ນັ້ນແຫຼະ ຂ້ອຍເຄີຍຜັດຢູ່ຕອນນັ້ນກໍໄດ້ ມັນອັນຕະລາຍໂພດ. ເປັນຫຍັງ? ມັນແຍ່ດັງ ຜັກກາດນະ ມັນບໍ່ຄືຜັກບົ້ງຜັກຫຍັງເດ້. ຜັກບົ້ງກໍຢາກປູກ ຜັກບົ້ງກໍຢາກປູກເດ້. ປູກກໍງາມໂລດເດ້ນີ້. ໂດຍ. ມັນມີຂີ້ຝຸ່ນໄມ້ ນ້ຳໄມ້ນ້ຳຫຍັງມັນຍ່ອຍລົງຫັ້ນ ມັນງາມ. ຄັນເຮົາປູກອັນນັ້ນ ກະວ່າປະມານຈັກເດືອນ ແຕ່ຜົວຈະໄປເຮັດ ຈັ່ງຊິຢຸດ? ກ່ອນເບິດຍາມນີ້ບໍ? ນ້ອງກໍບໍ່ຮູ້. ໄປ ຈົນຖ້າມັນເບິດງານພຸ້ນແຫຼະເນາະ. ໂດຍ ບາດນີ້ແຫຼະ ຢາປູກອ້ອຍແລ້ວກໍຕັດອ້ອຍ. ຢາຕັດອ້ອຍແລ້ວກໍປູກອ້ອຍ ຢາປູກອ້ອຍແລ້ວກໍຕັດອ້ອຍ. ໂດຍ ແລ້ວກໍສີດຢາ. ໂອ້ ຍັງອີກຢູ່ສອງສາມຊ່ວງພຸ້ນຈັກ ເພິ່ນເຮັດຕາມຂັ້ນຕອນເນາະ ປູກ ຫຼັງຈາກທີ່ວ່າປູກແລ້ວກໍແມ່ນ ກ່ອນ ຕັດ ກ່ອນວິດຍາມນີ້ບໍ່ເພິ່ນຢາ. ຮະ? ກ່ອນວິດຍາມ ຍາມເດືອນ 12. ເອີ ແມ່ນບໍ່? ແມ່ນບໍ່? ໄລ່ເບິ່ງຄັກໆໄປ. ເດືອນ 11 ເນາະ. ຢູ່ນີ້ເດ້ ເພິ່ນບໍ່ໄດ້ຈ້າງປູກບໍ່? ປີກາຍ ເພິ່ນປູກເອງ. ປູກເອງບໍ່? ໂດຍ. ເດືອນໜຶ່ງແຫຼະເພິ່ນ ເພິ່ນຢານະ ສີດຢາຄຸມນຳເດ້ ສີດຢາຂ້າຫຍ້າ ແລ້ວກໍຢາຄຸມ. ລະວັງເດີ ເຈົ້າຢູ່ໃກ້ຄັບ. ໂອ້ ຫຶ ນັ້ນ ເຈົ້າຢູ່ໃກ້ ເຈົ້າລະວັງເດີ. ເພິ່ນບໍ່ປູກເຊິ່ງນີ້. ເອົາ ເພິ່ນປູກທາງໃດ? ປູກຢູ່ເທິງສຸດ. ເອີ ເພິ່ນຊິປູກນັ້ນເອົາຢູ່ນີ້. ປູກຫຍັງ? ປູກມັນ. ເອີ ມັນແກ້ວບໍ່? ປົນກັນ ປູກມັນແດ່ ປູກອັນອ້ອຍແດ່. ເອີ ມັນໃກ້ນ້ອງຫຼາຍເດ້. ເພິ່ນກໍຮູ້ເນາະ. ໂດຍ ຈັກຄວານເດ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ພາກັນນັ່ງລົມ ນັ່ງຖາມໄຖ່ຢູ່ນຳຮົ່ມນີ້ແຫຼະ ມື້ນີ້ພາກັນມາ ຮົ່ມຫຼັງເກົ່າ. ແມ່ນ ນ້ອງຕຸກເພິ່ນຊັກເຄື່ອງ ເພິ່ນນັ່ງຮົ່ມກ່ອນວ່າຊັ້ນ. ໜໍ່ໄມ້ນີ້ກໍບໍ່ມີ. ໜໍ່ໄມ້ປູກຕັ້ງແຕ່ດົນແລ້ວຈ້ະ. ແຕ່ປີກາຍ. ໃຜເປັນຜູ້ປູກ? ລູກລະປູກ ເນາະ. ເອີ ປູກກ້ວຍກໍອອກປີທີສອງລະ. ເອີ ໃກ້ຊິໄດ້ກິນໝາກແລ້ວເນາະ. ໂດຍ. ແດດຢູ່ພີ່ນ້ອງເອີຍ ມື້ນີ້ແດດຢູ່ ແຕ່ວ່າມັນມີລົມນີ້ ພໍດີແຫຼະ ໃຫ້ມັນ ເຂົ້າມັນໝັ້ງມັນຫຍັງນີ້. ມື້ວານນີ້ໄປຕົກບໍ່? ບໍ່. ເອີ ຝົນຕົກບໍ່ທົ່ວຊະເນາະ. ແລ້ວມື້ທີ່ວ່າຄຳບໍ່ຄຳມານະ ຕົກບໍ່ມື້ນະ? ຕົກອະ. ມາກັບອັນບ່າວວຽງມື້ນະ ຕົກຢູ່ເນາະ. ແມ່ນຢູ່ ຕົກຢູ່ ອອກໄປນັ່ງຢູ່ນອກ ພໍດີຝົນຕົກ. ຢູ່ນີ້ນຳເດ້. ພາກັນປົບເຂົ້າໃນເຮືອນ. ແມ່ນບໍ່? ຄົນລະມື້ລະຫວາ? ອັນຊຸດກ່ອນພຸ້ນນະ. ມີບ່າວວຽງ. ເອີ ແລ້ວກໍອັນຊຸດກ່ອນພຸ້ນນະ. ແມ່ນ. ບ່າວຄຳ ໂອ້ຍ ແຮງຢູ່ມື້. ແຮງບໍ່ດີເນາະ. ບໍ່ມີເລີຍ ມັນຕົກໃສນະ? ນີ້ເດ້ ຢູ່ນີ້ ບ່ອນແຖວຕະຫຼາດ. ຕົວຢູ່ແກງຫັ້ນນະ. ແຖວຕະຫຼາດນີ້ເດ້. ມັນຕົກແຕ່ຂອງນັ້ນເນາະ. ອ້າວ ຝົນມາແລ້ວ. ຕົກແລ້ວຕິ? ໂດຍ ໄປ ຝົນໄປແທ້ ແນມທາງນັ້ນເຊົາເລີຍ ແນມມາທາງນີ້ຝົນບໍ່ຕົກ. ເອີ. ອ້າວ ເຮົາຈົບ ນ້ຳໃຊ້ເຮົາຈົບບາດນີ້ວ່າ. ເອີ ນ້ຳ ສົມມຸດວ່ານ້ຳກິນນ້ຳຫຍັງເບິດເດ້ບາດ ໃຫ້ລົງໄປເອົາເພິ່ນບໍ່? ລົງໄປຊື້ນ້ຳກິນ. ນ້ຳຕຸກກະເທື່ອ. ມັນຊິວ່າບ່າວໃຫ້ມາບໍ່? ວ່າ ກັບບ່າວເອົາໃຫ້ ເອົາໄປຊື້ນ້ຳກະເທື່ອໄວ້. ໄປຊື້ເປັນແພັກບໍ່? ແພັກ ແຕ່ເບິດແລ້ວ. ເອີ ວ່າແພັກໜຶ່ງແມ່ນເທົ່າໃດ? 40 ປາຍພຸ້ນຈ້ະ 40 ປາຍພັນ. ແພັກໜຶ່ງໃດ? ແພັກໜຶ່ງອະ. ໂດຍ. ປາດໂທ້ ຕຸກໃຫຍ່ບໍ່? ແມ່ນ ກະຕຸກນ້ອຍນະ 90 ພັນ. ແພງເນາະ. ໂດຍ. ແພງ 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 ທີ່ວ່າມັນຊິລາຄາສ່ຳກັນຊະເນາະ. ຢູ່ບ້ານບາດເດ້ຊະ. ເອີ ປະມານ ສູງສຸດກໍຢູ່ໃນປະມານ 50 ນີ້ແຫຼະ. ແຕ່ເຮົາໄປຊື້ແຖວໃນເມືອງນີ້ກໍຊິຢູ່ໃນປະມານ 30 ປາຍພັນ. ຢູ່ປ້ຳ ປຕທ ຢູ່ ນີ້ບໍ່? ໃສລະນະ? ຢູ່ໃສ? ຂ້າງເຊໂນເດ້. ຂ້າງເຊໂນ ປ້ຳ ປຕທ ໃໝ່ຫັ້ນບໍ່? ໂດຍ. ເຈົ້າເຄີຍໄປບໍ່? 55 ພັນ. ໄປຕັ້ງແຕ່ມື້ທີ່ວ່າໄປກວດທ້ອງຫັ້ນບໍ່? ໂດຍ. ຕົ້ມ. ຫຼາຍຄົນແຮງເດ້. ແຊບເສີຍ. ໂດຍ ໃສ່ຫຍັງແດ່ ເອົາເຂົ້າປຽກ ເຮັດຫຍັງ ໃສ່ແນວໃດ? ໝູ ແລ້ວກະລູກຊີ້ນ. ໝູ ແລ້ວກະລູກຊີ້ນ. ໂດຍ. ແລ້ວກະເບິດ. ກິນຫຼາຍຄົນເລີຍແຊບຕິເນາະ. ໂດຍ ແລ້ວກະໝາກຖົ່ວກະຕຳ ຕຳຕອນເຊົ້າ. ຮະ ຊື້ໝາກຖົ່ວມາຕຳອີກ. ແມ່ນ ໝາກແຕງ. ໝາກແຕງມັນ ແລ້ວກະໝາກສົມໂລໜຶ່ງ. ກິນສົມຢາກເລີຍຕິ. ໂດຍ ເງິນບ່າວໃຫ້ມາກະຊື້ເຂົ້າ 10 ໂລ. ພໍໄດ້ເອົາມາກິນ ມື້ນັ້ນພໍດີເຂົ້າເບິດເລີຍເນາະ ມື້ນັ້ນເນາະ. ແລ້ວກະມື້ວານກະຊື້ມາຕື່ມ 3 ໂລ. ເຂົ້ານະ ມີເດ້ນະ ມີແຕ່ສອງຄົນເຮົານີ້ບໍ່ກິນ? ໂດຍ. ຫຼືວ່າແບ່ງກັບອັນເຂົາປ້າກັບລຸງພ້ອມ? ມີແຕ່ສອງຄົນ. ເພິ່ນກະຫາຕ່າງຫາກບໍ່? ໂດຍ. ໃຄຢູ່ເນາະ ເພາະວ່າມັນເປັນເຂົ້າເຈົ້ານະ ຫຸງໜ້ອຍໜຶ່ງກະຫຼາຍ. ເຂົ້າໜຽວແລ້ວບາດ. ເຂົ້າໜຽວບໍ່ບາດນີ້? ໂດຍ ເຂົ້າເຈົ້າມັນແພງ. ເຂົ້າເຈົ້າມັນຊິແພງກວ່າເຂົ້າໜຽວ. ໂດຍ. ໂລໜຶ່ງຮອດໄດ້ເນາະ 20,000 ເນາະ. ເຂົ້າເຈົ້ານະໂລລະ 20,000. ແມ່ນ ເຂົ້າໜຽວໂລ 15. ເຂົ້າໜຽວນະໂລ 15,000. ຢູ່ບ້ານບ່າວຖືກໂລເທົ່າໃດຊະ? ມັນກະຊິປະມານດຽວກັນນັ້ນແຫຼະ. ເຂົ້າໃໝ່ນະ ໂລລະ 20,000. ກິນເຂົ້າເກົ່າໄປສາກ່ອນເຮົາ. ສາມຫາເງິນໄດ້ເດ້. ໂດຍ. ສາມຫາເງິນໄດ້. ວ່າໄດ້ຝົນກະຊິຕົກລົງມາ. ມາແລ້ວເນາະ ນ້ອງຕຸກເນາະ. ໂດຍ. ເອົາ ໄປ ມີແຕ່ວ່າໄປນັ່ງຢູ່ເຮືອນໄປບາດນີ້ໄປ. ໂອເຄ ເອົາ ສະບາຍດີກ່ອນ. ໂດຍ ສະບາຍດີ. ໄປບາດນີ້ ແລ້ວບ່າວສາລີເພິ່ນຊິຖາມໄຖ່ຕໍ່. ໄປພີ່ນ້ອງເອີຍເນາະ ນີ້ບ່ອນເພິ່ນຕັກເພິ່ນຫຍັງກະໄດ້. ໂອ້ ແນວສ້າງ ນີ້ຍາມນີ້ຍັງວ່າພໍໂອເຄຢູ່ພີ່ນ້ອງ ຍັງພໍໄດ້ໃຊ້ຢູ່ເພິ່ນວ່າ. ເອົາລະເດີ ບັດຍາມມັນແລ້ງບາດນີ້ ມັນຊິບໍ່ກຸ້ມ. ຄລິບນີ້ກະຊິຈົບຄລິບກ່ອນພີ່ນ້ອງເນາະ. ຈັ່ງໃດກະຂອບຄຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ FC ທີ່ກົດໄລກົດແຊກົດຕິດຕາມຮັບຊົມເບິ່ງ ແລະກະເປັນກຳລັງໃຈໃຫ້ທາງບ່າວຄຳຕະຫຼອດມາເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ສະບາຍດີ ສະບາຍດີ.